ໂຕ ພີ່ນ້ອງເອີຍເນາະ. ເປີດພາບມາກະຢູ່ທີ່ເດີພີ່ນ້ອງເດີເນາະ ມາເບິ່ງເຮືອນພີ່ນ້ອງເນາະ ທາງຊ່າງເພິ່ນກຳລັງເຮັດ. ແລ້ວກໍຊິເຂົ້າໄປຫາທາງບ່າວຕຽງເພິ່ນພຸ້ນແຫຼະ ໄປຫາທາງແມ່ພິມເພິ່ນເນາະ ຫຼັງຈາກກັນກິນເຂົ້າກິນນ້ຳແລ້ວ ຢູ່ເຮືອນຢູ່ຊານເນາະ. ບ່າວນຸ່ງກໍຊິຕາມໄປຕາມຫຼັງ ບ່າວນຸ່ງຂີ່ລົດຈັກເອົາພີ່ນ້ອງເອີຍເນາະ. ທາງແມ່ໆເພິ່ນກໍພຸ້ນແຫຼະ ໄປເຮືອນນ້ອງ ເຮືອນບ່າວພົນເນາະ. ຂຶ້ນໄປຫາເຮືອນບ່າວພົນພຸ້ນແຫຼະ ເພິ່ນຊິກະກຽມນີ້ເນາະ ເຮັດ ເອີ້ນວ່າຖົງຍັງຊີບຫຍັງນີ້ບໍ່ ຈັດເຄື່ອງຈັດຂອງນີ້ເນາະ. ມື້ອື່ນບາງທີຊິເມືອດັກຈຶງນີ້ເນາະ ພີ່ນ້ອງເອີຍເນາະ. ເອົາ ກ່ອນອື່ນກາບທັກທາຍສະບາຍດີ ສະຫວັດດີເດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນພີ່ນ້ອງເນາະ. ມື້ນີ້ກະຊິເຂົ້າໄປຫາພີ່ນ້ອງເນາະ ເພິ່ນວານນີ້ເພິ່ນກະເຮັດ ມາກັບບ່າວຊາຍເພິ່ນພີ່ນ້ອງເນາະ. ໂດຍ ໂອ້ ຄືເຫຼືອມແທ້ພີ່ນ້ອງເອີຍເນາະ. ຫຶ ເອົາ ຈັບກ້ອງອ້າຍນີ້ ໄປເບິ່ງກ່ອນພີ່ນ້ອງເອີຍເນາະ. ຊື້ອັນນີ້ໃຫ້ທາງຊ່າງເພິ່ນກ່ອນ. ໂອ້ຍ ຮ້ອນເລີຍພີ່ນ້ອງ. ພວກລົດຈົກກໍມາມື້ນັ້ນ ວ່າຊິມາອີກ ປັກຫຼາຍຄັນມາ. ລົດເພິ່ນນີ້ແຫຼະ ມາຖາມ. ແມ່ນ ມາຈົກນີ້ນະ ເພິ່ນຊິເຂົ້າ 5 ລ້ານ 9 ເພິ່ນວ່າ 5 ລ້ານ 5 ເອົາແລ້ວ ວ່າລົດຈົກ ນີ້ວ່ານີ້ນະ. ສະບາຍດີເດີ. ໂອ້ ສະບາຍດີ ໄດ້ ສະບາຍດີ. ເຫຼັກປອກມັນເປັນຈັ່ງໃດ ເຫຼັກປອກ ຄືວ່າຄົບ? ຮະ? ເຫຼັກປອກ ເອົາ ບໍ່ຄົບບໍ່ນີ້? ນີ້ ມັນບໍ່ພໍ ເຈົ້າຈັກຄານ ແປດຄານ. ອ້າວ ມື້ນັ້ນຂ້ອຍນັບໄລ່ໃສ່ກະສອບ ຄືບໍ່ພໍເບິດແຫຼະ. ແຕ່ແລ້ວບໍ່ໄດ້ອອກໄປໃສເດ້ນີ້. ບໍ່ເສຍບໍ່? ບໍ່ ແລ້ວວ່າເດັກນ້ອຍເອົາໄປຂາຍພຸ້ນຈ້ະ. ຍັງວ່າຢູ່ ຈົກເອົາ ຈົກເອົາຈ້ະ. ເຮົາເຮັດເປັນມັດເປັນມັດ ພຽງໄດ້ແຕ່ພຽງນີ້ ນີ້ຍັງ ນີ້ຂ້ອຍໄລ່ວ່າ ເຈົ້າໄລ່ຜູ້ນີ້ຄົບບໍ່? ຂ້ອຍໄລ່ວ່າຄົບ ມັນບໍ່ພໍຫັ້ນ ໂຕບໍ່ທັນຄົດຍັງໝ່ອງຄານປາຍ. ໄລ່ວ່າຫັ້ນນະ ກໍຈະໄວ້ຢູ່ຫັ້ນ ຂ້ອຍຢ້ານເດັກນ້ອຍຈົກເອົາ ເຂົາຄິດວ່າມັນເຫຼັກເສດນີ້ ຂ້ອຍຢ້ານວ່າ ເພາະວ່າເຮົາມັດເປັນຈຸກເປັນຈຸກໄວ້ ມັນງ່າຍຕິ. ຢ່າ ມື້ອື່ນຈຶ່ງຊື້ ມື້ອື່ນຈຶ່ງຊື້ ຊິໄດ້ງໍຢູ່ພຸ້ນເດ້. ແຫຼະ ມື້ຮືແມ່ນບໍ່? ມື້ຮືກໍມື້ຮື ໜຶ່ງ ສອງ ສາມ ແປດນະ ແປດຄານ. ຊິເຮັດແນວໃດແຫຼະ ແປດຄານ. ອ້າຍນ້ອງບໍ່ສັດຊື່ ບໍ່ແມ່ນອ້າຍນ້ອງທຳມະດາປົກກະຕິ. ເອົ້າ ຂອບໃຈຫຼາຍໆ ຂອບໃຈ ຂອບໃຈ ບຳລຸງ ບຳລຸງຮ່າງກາຍ ສະປອນເຊີ ສະປອນເຊີ. ເອົ້າ ເສືອ ໂດຍ ໂດຍ ໃສ ມາເດ້ ໄປບ້ານທົ່ງຫວາຍນີ້ ເຂົ້າໄປບ້ານທົ່ງຫວາຍ ໂດຍ ກິນເຂົ້າຢູ່ເຮືອນນີ້ແຫຼະ ກິນເຂົ້າແລ້ວກໍໄປທົ່ງຫວາຍ ເພາະວ່າມື້ອື່ນວ່າຊິຂຶ້ນດັກຈຶງ ໂອ້ ເຈົ້າຊິໄປ ໄປຫັ້ນແຫຼະ ເບິ່ງກ່ອນ ຈັກໄປຈັກບໍ່ ຢ້ານ ຄັນລົດເຕັມກໍບໍ່ໄປ ແຕ່ວ່າລົດກໍບໍ່ເຕັມດອກ ສາມຄັນ ມື້ຊິເມືອ ໄປແຈກເຄື່ອງເຂົາຢູ່ພຸ້ນ. ເອົ້າ ເນາະ ໄຫ ໜາວແຫຼະ ໂດຍ ຕົວກາງບໍ່ໃສ່ເນາະນີ້ເນາະ. ບໍ່ໃສ່ບໍ່ກາງ ສ່ຳນີ້ກໍແໜ້ນແລ້ວບໍ່? ຄົນໂທ ໃຜໂທ? ຊະນະບໍ່? ຊະນະແລ້ວໂທ ແມ່ນແຕ່ວ່ານ້ອງນີ້ ໃສ ແບບຈະບອກແລ້ວ ອັນຫ້ອງມັນ ເນາະ ແຕ່ວ່າ 2 ແມັດເດ້. ໂອເຄ ຕົວນັ້ນເດ້ 2 ແມັດ 3 ແມັດ 4 ແມັດ ຫ້ອງນອນຕົວນັ້ນ. ຮະ? ຕົວນັ້ນກໍບໍ່ໄດ້ນັ້ນບໍ່? ສີ່ບໍ່? ຮະ? ເທົ່າໃດຕົວນັ້ນ? 4 ແມັດ 4 ແມັດບໍ່? ແລ້ວວ່າຈົງທາງຍ່າງນີ້ ແຕ່ວ່າ 2 ແມັດ. ເພື່ອນຄູບາກຳທຳນີ້ແລ້ວເພິ່ນຈົງ ໃນນີ້ບໍ່? ແຕ່ເບື້ອງນັ້ນເດ້ ຕົວຫ້ອງຕົວນັ້ນບໍ່ໄດ້ເຮັດເນາະ. ໜຶ່ງ ສອງ ສາມ ສາມ ໂອເຄແລ້ວ ໜຶ່ງ ສອງ ມ່ນບໍ່? ໜຶ່ງ ສອງ ສາມ ພຸ້ນເນາະ. ໂອເຄ ໂດຍ ໂດຍ ແມ່ນແຫຼະ ເປະ. ແຕ່ໂຕນີ້ນະ ຄືວ່າຈະຕ່ຳ ຂ້ອຍຈະໃຫ້ສູງກວ່ານີ້. ໂຕໃດ? ນີ້ ບໍ່ຕ່ຳບໍ່? ໄດ້ບໍ່ແມັດໜຶ່ງໂຕນີ້? ແລ້ວ ເທຂຶ້ນໄດ້ບໍ່? ມັນສ່ຳນັ້ນແຫຼະ. ສ່ຳນີ້ບໍ່? 90 ໃສ? ເບິ່ງບໍ່ ເບິ່ງພີ້ 80 ຕອນນັ້ນສູງເທົ່າພີ້ ບໍ່ວິດບໍ່ວອມບໍ່ ຈະບໍ່ໄດ້ປັບດິນກ່ອນ. ແຕ່ໂຕນີ້ກໍຊິໄດ້ຈົກໄດ້ນີ້ ເຈົ້າບໍ່? ປັບມາເລີຍ. ໂອ້ ປັບກະຕ່ຳມາແລ້ວເວີຍ. ແຕ່ບໍ່ເປັນຫຍັງບໍ່ ບ່ອນເຮົາເທ ເຮົາກໍ່ຢູ່ລຸ່ມຫັ້ນ? ຢ່າເຂົ້າມາໃກ້ເດີ. ຮະ? ບໍ່ໃຫ້ໃກ້ຫຼາຍ. ປະມານສ່ຳໃດ? ປະມານ 50 ນີ້ບໍ່? ແຕ່ເລິກເຕີບເດ້ ມັນຈົກເດ້. ປະມານ 50 ເຊັນຫ່າງ. ແຕ່ມັນຈົກເລິກສ່ຳນີ້ແຫຼະ ເລິກ. ນີ້ນະ ພຽງ ອັນນີ້ເນາະ ຂຸດເນາະ. ແມ່ນ ບັດແລ້ວຈະເທສະຫຼົບລົງໄປໃສ່. ແລ້ວມັນມີບັນຫາ ຈົກມັນກໍຕ່ຳແລ້ວເດ້. ຂ້ອຍກໍຄືກັນໄດ້ ດິນຂ້ອຍຢູ່ເທິງ. ບໍ່? ເອົາແຫຼະ ເບື້ອງນີ້ 50-60 ເບື້ອງພຸ້ນກໍພໍແລ້ວທາງໜ້າ. ໂອ້ ທາງໜ້າ ນີ້ທາງໜ້າສູງພີ່ນ້ອງ. ແຕ່ວ່າທາງຂ້າງນີ້ ນີ້ ເພາະວ່າບ່າວນົງວ່າຢາກນັ້ນນະ ຢາກເກດອອກອີກພີ່ນ້ອງເນາະ. ແມ່ນແລ້ວ ນີ້ຕົວຊິຈົກປານນີ້ນີ້. ແມ່ນໆ ປັບເຂົ້າໄປໃສ່ພຸ້ນໝົດແລ້ວແຖວນີ້ເນາະ. ໂດຍ ໝົດເລີຍ ໝົດ. ບໍ່ດີແລ້ວ ພຽງດີມັນຄັກ ຫາຫາກດີໆນະນົງ. ວ່າເປັນໄປໄດ້ເຂົາອອກ ເອົາບໍ່? ຕົວໃດ? ໝົດນັ້ນແຫຼະ. ຂຽນຕົວນັ້ນກໍໃສ່ໝົດເລີຍ. ແມ່ນ ແລ້ວບັດນີ້ ເພາະໃຫ້ເຂົາຈົກຫ້ອງນ້ຳເດ້ຢູ່ນີ້ ເຂົາຊິຈົກຫ້ອງນ້ຳເລີຍນີ້ 4 ແມັດ ຂ້ອຍວ່າຈົກຫ້ອງນ້ຳ 4 ແມັດເລີຍ. 4 ແມັດບໍ່? ໂອ້ຍ 100 ປີກໍບໍ່ເປັນດອກ. 4 ແມັດນີ້ ເປັນເຮົາ ເກີນວ່າເລິກ 4 ແມັດ ກວ້າງ 4 ແມັດ ກໍ່ຂຶ້ນນີ້ຈັກບລັອກຈັກອັນ? ມັນຊິບໍ່ເປັນສ້າງບໍ່? ເລິກໂພດ ຢ້ານເປັນນ້ຳຢູ່ພື້ນ ຍາມຝົນແຮງບໍ່ເປັນຕາ. ມັນຊິເປັນບໍ່? ເປັນແລ້ວ ຂ້ອຍເຫັນແຕ່ລະບ່ອນເນາະ. ເສືອບໍ່ໄດ້ໄປບໍ່? ອັນນີ້ນະ ຢູ່ປາກຊ່ອງບໍ່ໄດ້ໄປຕິ? ບໍ່. ມີແຕ່ເຕີງຊິດ 3 ແມັດພໍດີເນາະ. 3 ແມັດກໍຍັງພໍແຮງລະ 2 ແມັດປາຍ 2 ແມັດ 5 ຢາກປານນຳຢູ່ ພໍດີເນາະ. 4 ແມັດ ໂທ້ ວິດພຸ້ນເລີຍ ກໍ່ຂຶ້ນບັກໃດ ເພາະວ່າ ແມ່ນແລ້ວເນາະ ເພາະວ່າຂ້ອຍຊິກໍ່ຂຶ້ນນີ້ໄດ໋ ພີ້ໄດ໋ ຖົມດິນນີ້ ຫັ້ນ ແມັດໜຶ່ງເດ້ພີ້. ຍາມຝົນຢາກບໍ່ຢາກ ນ້ຳມັນຕ້ອງພີ້ແຫຼະ. ແມ່ນ ນ້ຳມັນພີ້ໄດ໋ ເພາະວ່າຂ້ອຍຊິເທນ້ຳ ຂ້ອຍຊິເທສ່ຳນີ້ ຂ້ອຍຊິໃຫ້ມັນກວດມາປະທີ່ ຕົວນີ້ຊິກໍ່ເອົາ ກໍ່ກຳແພງ. ຄັນຍາມແລ້ງຊິເປັນພະເອກຢູ່ ຄັນຍາມຝົນນີ້ຢ່າ ຢ່າ ຢ່າ ແຕ່ມັນອົນ. ອັນຕົວນີ້ແຫຼະ ຂ້ອຍພໍດີຕິເນາະ ບໍ່ວ່າຕິມັນຊິຕ່ຳ ເວລາເຂົາຖົມຕົວນີ້ ວ່າມັນຕ່ຳຕົວນີ້ ຖົມ ສ່ຳນັ້ນງາມຢູ່. ຢ່າງໄດ້ເດ້ ເພື່ອມັນຊິລົງແຕ່ພີ້ ປານນັ້ນແຫຼະ. ແຕ່ເຂົາກໍບໍ່ເຫັນນະ ເຂົາຊິ ອັນເຂົາບໍ່ກໍ່ກຳແພງ ເຂົາກໍຊິກໍ່ມັນ ພີ່ນ້ອງເອີຍ. ຄັນມີເງິນ ເກັບເອົາຂີ້ຕົວນີ້ແລ້ວກໍ່. ແມ່ນ ໂອ້ຍ ລຸ້ນເຈົ້າ ເອົາຂີ້ເລີຍ ກໍ່ ແມ່ນໜ້ອຍ ພີ່ນ້ອງເອີຍ ສ່ຳນີ້ກໍໝົດ 60-70 ແຫຼະ ໝົດເງິນ ໂດຍ. ເສຍດາຍເດ້ກາເຟຕົວນີ້ນີ້ ຊິໄດ້ຈົກເພິ່ນແຫຼະ. ແມ່ນ ຫົວໜ້າເພິ່ນໄດ້ເສຍດາຍ. ສ້າງຄັກແນ່ເດີ ສ້າງໄດ້ງາມເລີຍ ຊິປູກ ຕັດຖິ້ມໝົດ ເຂົາວ່າຊິປູກກາເຟຫວຽດ. ຊື້ໃຫ້ເພິ່ນຕົ້ນໜຶ່ງ 15,000. ໂອ້ ກາເຟຫວຽດຫັ້ນ ໂອ້ ແພງເດ້. ກະຕິໝໍຈັກເບຍເທົ່າໃດດີ? ເບຍ 5,000 ບໍ່ 3,000 4,000 5,000 ຕອນ ນ້ອງເຂົາວ່າສັ່ງເຂົາໄວ້ກໍ 5,000 ເບຍ 3,000 ເບຍກໍ 25 ລ້ານ. ໃຜ? ນ້ອງສາວ 5,000 ກະຕິໝໍ 5,000. ໂອ້ຍ ກາເອງເປັນຫຍັງ? ກາຈະໄດ້ຊິປູກປີນີ້ນີ້ ເດືອນ 3 ເດືອນ 4. ອັນແລ້ວພໍດີງາມເດ້ ເດືອນ 3 ເດືອນ 4. ມັນບໍ່ທັນດອກ ມັນຮອດຍາມແລ້ວເດ້ນີ້. ມັນບໍ່ມີເວລານີ້ແຫຼະ ໂດດໃຕ້ໂດດເໜືອເດ້. ໃຜໂທມາ? ໄປຕັດມາເບິ່ງເສືອຈັກແມັດ. ເບີທີ່ໂທຫາເຈົ້າ. ໂອ້ຍ ໃຜ? ເຊົານະ ເຫື່ອຈັກໜ້ອຍ. ຮາໂລ. ໂດຍ ເຮັດຫຍັງອ້າຍ? ເຮັດຫຍັງ? ມາເຮືອນນີ້ແຫຼະ. ໂດຍ ເຮັດຫຍັງນະ? ໂອ້ ຄິດຮອດອ້າຍ ກິນແລ້ວບໍ່ເຂົ້າ? ຄິດຮອດ? ໂອ້ ອ້າຍມີເມຍຍັງຄິດຮອດຢູ່ນີ້. ເມຍອ້າຍຮ້າຍເດ້ບັດນີ້. ໄປຫາຄາວດຽວ ເອົານ້ອງໄປຫາຄາວດຽວ ພວກອ້າຍກໍໃຫ້ເມືອ. ບັດນັ້ນເພິ່ນຊິໄປ ໂດຍ ບັດນັ້ນເພິ່ນຊິໄປຫຼິ້ນນຳດອກ ແມ່ພິມຫັ້ນ. ໂດຍ ຢ່າຕົວະເດີອ້າຍ ຂໍໃຫ້ອ້າຍໄປອີ່ຫຼີເດີອ້າຍເດີ ອີ່ຕົນ. ເພິ່ນໄປດອກ ເພິ່ນໄປດອກ ເພາະວ່າເພິ່ນ ໂດຍ ກະກຽມເຄື່ອງຂອງ ມີແຕ່ບໍ່ມາວົນເພິ່ນເດີ ບັດນີ້ເພິ່ນຊິໄປຫາເອງ. ໂດຍ ໂດຍ ອ້າຍບໍ່ຕົວະເດີອ້າຍ. ໂດຍ ສາທຸ ເທວະດາເດີນດິນເດີອ້າຍ ສາທຸ ມັນເປັນຈິງ ເທວະດາເດີນດິນ ເດີ ສາທຸ. ໂອ້ ເທວະດາເດີນດິນເລີຍ. ໂດຍ ໂດຍ ໂອເຄ. ເສົາໜ້າໂທມາພີ່ນ້ອງ. ຂ້ອຍດີໃຈກ່ອນລະ ຂ້ອຍດີໃຈວ່າຂ້ອຍຕື່ນເຕັ້ນ ຄັນວ່າພວກແມ່ພິມຊິມາ ແບບຢາກໃຫ້ແມ່ພິມແບບກິນເຂົ້ານຳ ຢາກໄປຊື້ຂອງກິນມາຫຍັງ ແບບຕື່ນເຕັ້ນດີໃຈ. ໂດຍ. FC ຕັວຍົງນີ້ ໄປແຕ່ເຊົ້າພຸ້ນແຫຼະ. ບ່າວຕູນບອກໃຫ້ເມືອກ່ອນ ເມືອຖ້າຢູ່ເຮືອນ. ໂອເຄ ໂອເຄ ເທົ່ານີ້ແຫຼະ ອ້າຍຄາວຽກ. ໂດຍ ສັ່ນຕົນໂຕ ດີໃຈແຮງອີ່ຫຼີ. ໂອ້ ສັ່ນຕົນໂຕ. ໂອເຄ ໂດຍ ດີໃຈ. ໂອເຄ ໂອເຄ ມື້ໃດວ່າງພຸ້ນແຫຼະຊິໄປ ແມ່ເພິ່ນຊິໄປດອກ. ໂດຍ. ໂອເຄ ໂອເຄ. ໂດຍ. ເທົ່ານັ້ນແຫຼະ. ສັ່ນຕົນໂຕ ດີໃຈແຮງ. ໂອເຄ ໂອເຄ. ໂດຍ. ໂທຫາບ່າວນົງແລ້ວພີ່ນ້ອງເອີຍເນາະ. ບັດນີ້ມາຮູ້ເບີບ່າວຊາຍອີກ ຮູ້ໝົດນະ ເບີທີມງານເພິ່ນ FC ຕັວຍົງນະເພິ່ນ ໝົດເທົ່ານັ້ນພີ່ນ້ອງເອີຍ. ມາແຕ່ເຊົ້າໆ ເພິ່ນມາ ໄດ້ເລື່ອງບໍ່ໄມ້ນີ້? ເປັນຕານະ. ເປັນຈັ່ງໃດ? ຂ້ອຍຄິດວ່າໜີເສືອກໍຍັງມາພໍ້ແທ້. ໄມ້ຕົວນີ້ບໍ່? ມັນບາງ. ບາງບໍ່ນີ້? ຕົວນີ້ເລືອກເອົາຫັ້ນ ເບິ່ງ ນີ້. ຂ້ອຍກໍແຜ່ນ 70 ແຕ່ວ່າ 70 ເຈົ້າເດ້ ງາມບໍ່? ບໍ່ທັນເອົາບໍ່? ຂ້ອຍຫະ ຂ້ອຍມີແລ້ວ. ຊື້ເອງບໍ່? ເລື່ອຍເອງບໍ່? ບໍ່ ພວກບ້ານໂກ່ງເລື່ອຍໃຫຍ່ອີ່ຫຼີນະ ພີ້ ໃຫຍ່ອີ່ຫຼີບ້ານໂກ່ງ ໃຫຍ່ກວ່ານີ້. ອັນນີ້ບໍ່ແມ່ນໄມ້ບ້ານຍົກທົ່ງບໍ່ວະ? ໂອ້. ຮະ? ນີ້ນະ ເຂດທົ່ງຫວາຍນີ້ເຂົາເລື່ອຍ. ຂີ້ຫຼ້າຍເນາະ. ເທື່ອດຽວນີ້ແຫຼະ ອ້າຍແດງເອີຍ ບາງໂພດອ້າຍແດງ ເພິ່ນເບິ່ງຢູ່ດອກ ບາງໂພດໄມ້ເຈົ້ານີ້ ຊ່າງເພິ່ນວ່າບໍ່ຄັກ ມັນ ບາງຫຼາຍ. ມັນຢາກກົງ ແລ້ວກໍໄດ້ໃຊ້ງານບໍ່ ແມ່ນ ມັນຢາກແຕກ. ຢາກເຫະຫະໆ ແລ້ວວ່າຊັ້ນຊະ. ໃສ່ຕະປູນ້ອຍໄດ້ຢູ່ ຕະປູຫ້າເນາະ. ແມ່ນລະ. ໃສ່ຕະປູຫ້າເອົາຫັ້ນແຫຼະ ຊື້ໃໝ່. ຕະປູຫົກຍັງຕິ? ຍັງຢູ່ດອກ. ໄດ້ຢູ່ດອກຕະປູຫົກ. ຄັນໄດ້ກໍ ຄັນວ່າມັນຍັງ ຍັງຕິແກັດ ຍັງເດ້ຫັ້ນນີ້ ກະສອບບັກຫຼາຍ ຄັນບໍ່ກໍຊື້ໃໝ່ ໂທເດີ ຕົວໃດມັນບໍ່ພໍ ໂທບອກ ຕົວໃດມັນບໍ່ນັ້ນ ໂທບອກພີ່ນ້ອງ. ບໍ່ຍາກ ບໍ່ຍາກ ຕັດຕິ ຕັດໂລດ ເພາະວ່າເປັນຄົນລະພະແນກ. ໃຜ? ເວົ້າຫຍອກກັນຫວາ. ຕັດໂລດ. ເຮັດໂລດ ຕາມສະບາຍ. ຕັດເທື່ອ ຕັດເທື່ອຍາວ ແອັບກັບຕົວນີ້. ເຮັດສີ່ຫ້ອງໄດ້ເສີຍເດ້ເນາະ. ຮະ? ວ່າເຮັດສີ່ຫ້ອງໄດ້ເສີຍນີ້ ແມ່ນບໍ່? ໂອ້ ສາມຫ້ອງເທົ່າໃດນີ້ລົງເລີຍ. ເຈົ້າເຊື່ອຄົນລະນາ ເຈົ້າ ໂອ້ ແມ່ນບໍ່? ອັນນັ້ນບ່ອນນັ່ງຫຼິ້ນເນາະ. ແມ່ນ ນີ້ບ່ອນຮັບແຂກ ເວລາເຂົ້າມານັ່ງໃນ. ມັນຊິຕົມພີ້ແຫຼະພີ່ນ້ອງເອີຍ ເອົາດິນຂຶ້ນມານີ້ກໍພີ້ພຸ້ນ ພີ້ຍັງພຽງພຸ້ນເນາະ. ພຸ້ນແຫຼະ. ນີ້ ເອົາດິນມາຖົມນີ້ອີກ. ຖົມຂ້າງຫຼັງ. ນີ້ ອັນນີ້ຖົມ. ພວກທີ່ອັນນັ້ນດິນກໍບໍ່ໂທຄະແນນເລີຍເນາະ. ໂອ້ຍ ສອງຄົນ ສາມຄົນ. ນີ້ ໝໍໜຶ່ງຄົນແຕ່ພຸ້ນໄປເຂົ້າບ້ານ ໝໍໜຶ່ງຄົນແຕ່ພຸ້ນເຂົ້າທາງດຽວ. ຕາຍ ເພາະວ່າບໍ່ທັນໄດ້ ແຂ່ງກັນນະດຽວນີ້. ໝໍນີ້ຄັນໜຶ່ງ 500,000 ໝໍນີ້. ບໍ່ ລົດໂຕດາມໂຕໜຶ່ງຫັ້ນເຫັນບໍ່? 500,000 ຕອນນັ້ນ. ໂອ້ຍ ເຂົາວ່າ ນີ້ຊິຈົກໃຫ້ຊື່ໆນີ້ ມັນຈົກນີ້ເພິ່ນວ່າ ແລ້ວກໍຈົກໆນີ້ ແລ້ວກໍໃສ່ນີ້ເພິ່ນເອົາ 5 ລ້ານເພິ່ນວ່າ ບັດໝໍໜຶ່ງຫັ້ນ 6 ລ້ານ. ໝໍຫ້າແລ້ວເວີຍ. ໝໍຫ້າລົດນ້ອຍອີກ ລົດຈົກ ຂ້ອຍບໍ່ໝັ້ນໃຈບໍ່ເຖິງ. ໂອ້. ແຕ່ໝໍ 6 ລ້ານນີ້ລົດມັນໃຫຍ່ເດ້ພຸ້ນ ເຫັນບໍ່? ແລ້ວມັນຊິຈົກຫ້ອງນ້ຳໃຫ້ເລີຍ 6 ລ້ານ. ໂອ້ ມັນໄດ້ຄົນລະຢ່າງເນາະ. ໂດຍ ມັນໄດ້ ຂ້ອຍກໍເລີຍວ່າເອົາຊະ ໝໍຫົກຫັ້ນແຫຼະ ມັນວ່າທຳອິດ 8 ລ້ານ. ຍອມແລ້ວ 8 ລ້ານ. ບໍ່ຈັກຊິເຮັດເຮືອນເອງເນາະ ບໍ່ຈັກຊິເຮັດເຮືອນໝູ່. ພີ່ນ້ອງເອີຍ ຊ່າງເພິ່ນກໍໄດ້ ເຮືອນເອງກໍຢູ່ ເຮືອນໝູ່ກໍຈະໄດ້ເງິນເຂົາ. ບໍ່ແມ່ນແຕ່ຫຼັງດຽວໃດ ສອງຫຼັງພຸ້ນໃດ ແຕ່ບໍ່ເຄີຍເບິ່ງຄັກໆ ເບິດໄມ້ 50-60 ໂຕແລ້ວແມ່ນຊິ. ເຮັດຫຍັງ? ບໍ່ທັນແຫຼະ ປະຕູ ປະຕູເຈົ້າຫວາ? ເອີ ໄມ້ແປ້ນນີ້ກໍເອົານຳໝໍເສືອນີ້. ໂອ້ຍ ກະຕູບ ບໍ່ແມ່ນວ່າກະຕູບໄດ້ເຮືອນຫັ້ນແຫຼະເນາະ. ຄັນໄດ້ເຮັດແລ້ວມັນບໍ່ແມ່ນນ້ອຍເດ້. ເຮັດແບບພໍໃຈໂລດນະ. ໝໍນີ້ແກ່ໄດ້ໝົດນະໝໍນີ້ ບໍ່ຈັກແກ່ດິນ ບໍ່ຈັກແກ່ມັນໄປຂາຍ. ລົດໃຜ? ເອົ້າ ວຽງ. ຄືວ່າລົດໝໍວຽງບໍ່? ມັນວຽງເດ້. ອ້າວ ມັນຢູ່ແກ່ມັນໃສ? ພຸ້ນແຫຼະ ເຂື່ອນທົ່ງວາຍບໍ່ມາຂາຍ ຫຼືວ່າດອນຊາໄປຂາຍ. ໂອ້ ຂາຍມັນ. ຮັບໄດ້ໝົດນະ ຄົນດິນຄົນຫຍັງ ໄດ້ໝົດ ເອົາໝົດ. ມື້ໃດເນາະ ໄປມື້ສອງສາມວັນກ່ອນເຂົາໄປ ບໍ່ເຫັນໄດ້ລົດໂຕນີ້ຈອດຢູ່ເຮືອນ ເຂົາວ່າໃສ. ເອົາ ມາພີ້ເດ້. ຮັບງານຕະຫຼອດ. ໂອ້ ໄດ້ຕໍ່ໄດ້ເສົາເນາະ. ຕໍ່ຫັ້ນແຫຼະ ເສົາຕັ້ງໃຫ້ໄດ້ຕໍ່ເບິດເຮືອນໄປຄືກັນ. ບໍ່ ກໍໝໍນັ້ນຕໍ່ ໝໍແນວແລ້ວກໍຊິກໍ່ ຄັນເຈົ້າບໍ່ທັນນີ້. ເອົາດີໆເດ້ໝໍກ່ອນ ໂບກບໍ່ໄດ້ເນາະ. ໝໍເຮືອນນະ ບໍ່ແມ່ນພາສາກລອບໆແບບ ຕັ້ງມັນງາມເດ້. ຍ້ອນດິງຍ້ອນດັງຄັກແນ່ ມັນຊິວ່າແທກເອົາແຕ່ເສົາໃສ່ ບໍ່ແມ່ນ. ກໍນັ້ນແຫຼະ ແມ່ນຕ້ອງ ເບິ່ງກ່ອນນະ ມັນຈັກໄດ້ຈັກບໍ່ ປຶກສາເມຍວ່າຢາກໃຫ້ໝໍນັ້ນ ເຂົາວ່າຢາກໃຫ້ເພິ່ນໃຫ້ເຈົ້າເລີຍແຫຼະເຮັດນະ. ແຕ່ວ່າຂ້ອຍຍັງຄາ ແຕ່ວ່າຄັນຄາໄດ້ກໍຄ່ອຍມາເຮັດ. ບັດນີ້ເຮັດໂຕນັ້ນແຫຼະ ຖ້າວ່າເຂົາວາງເດີບຂຶ້ນເທິງເລີຍ ກໍຈະພໍມີເງື່ອນໄຂຫັ້ນນະ ແຜນເຂົາກໍຄິດກາງໄວ້ຄືກັນ ເພາະວ່າທາງເທິງມັນອີ່ຫຼີອີ່ຫຼໍໃດ ເພາະວ່າງານຄັນວ່າເຮັດຄວາມດິນຄວາມບົວນີ້ມັນບໍ່ໄດ້ ບໍ່ໄດ້ດອກອັນນີ້ ເອົາໃຫ້ມັນຈັບ ແຕ່ມັນຄືເຮົາເຮັດຫ້ອງນ້ຳ ໄດ້ເຮັດແລ້ວ ແລ້ວໄປ ແຕ່ກໍ່ມັນຕ້ອງງາມຫັ້ນນະ ກໍ່ບໍ່ງາມ ເວລາຈະໂບກກໍບໍ່ງາມ. ມັນກໍ່ບໍ່ສະເໝີແນວນີ້ ຄືແນວນີ້ມັນໄດ້ແລ້ວພຽງແນວນີ້ ຄັນມັນໂນນນຸບແນວນີ້ ໂອ້ ເວລາຈະໂບກນີ້ ໂບກນີ້ໂມນີ້ນານີ້ ມັນຊິ ໂຕນາຊິແຕກ ໂຕນາ ໂຕບາງອີກ ນັ້ນເດ້ ມັນມີນາມີບາງ. ກໍແລ່ນໄປເບິ່ງຕິ ເຮືອນໂຕພໍ່ໆຈະແຕ່ງໃຫ້ດີໆ ງາມ ນຽບເລີຍ. ບໍ່ແມ່ນວ່າແຕ່ງເລື່ອງຍ້ອງດອກ ຄັນບໍ່ຄັກ ຄັນໝູ່ຜູ້ຊິຈ້າງເຮົາຄົນຕໍ່ໄປ ໝູ່ ໂຕຈ້າງຊ່າງນີ້ຕ້ອງມັນຄັກຢູ່ແລ້ວນະ ແຕ່ວ່າເຮົາ ແຕ່ວ່າຊິລອງຖາມທາງເມຍກ່ອນ ພີ່ນ້ອງເອີຍເນາະ. ປຶກສາກັນ ເຮັດໃຈເຢັນໆ ເພາະວ່າຊາຍເຮົາກໍຜູ້ດີ ເພາະຫັ້ນແຫຼະ ມັນກໍເບິ່ງກ່ອນ ເພາະວ່າມັນກໍບໍ່ພ້າວປານໃດດອກ. ບັດເຮັດນີ້ ໂຕເທິງນີ້ ຈັກໜ້ອຍບໍ່ເຂົ້າໃຈເນາະວ່າ ໂອ້ຍ ກໍ່ໃຫ້ເຈົ້າກໍ່ເອົາ ສົມມຸດວ່າຟັງ ອະທິບາຍຈັກ ບັດຕັດຫຼັງ ບໍ່ ໃຫ້ເຈົ້າກໍ່ ບັດນີ້ກໍ່ໄປແລ້ວ ເພິ່ນວ່າເສົາມັນບໍ່ເຖິງ ໃຫ້ຕໍ່ ໂອ້ຍ ເພີ່ມເດ້ ເອົາອີກແລ້ວ ພີ່ອ້າຍກັບນ້ອງເມຍບັດນີ້. ບໍ່ເປັນຫຍັງດອກເພິ່ນ. ກໍຈັ່ງຊັ້ນກໍໄຄແດ່ ແຕ່ວ່າຊິກໍ່ຄືນມັນຕໍ່ຫຍັງຫັ້ນແຫຼະ ຕໍ່ແລ້ວບໍ່ໄດ້ມາຮັບຜິດຊອບ ກໍ່ກໍບໍ່ໄດ້ຕໍ່ ເຂົາກໍໂຊກັນຢູ່ກັບລູກ ຄັນວ່າເຮົາກໍ່ເຮົາກໍຕໍ່ ເຂົາກໍ່ເຂົາກໍຕໍ່. ໄດ້ເດ້ ເປັນຈັ່ງໃດເນາະ ຈະໄດ້ເຂົ້າໄປບ້ານທົ່ງວາຍຕໍ່. ທົ່ງວາຍບໍ່? ໄປເອົາເຄື່ອງ ສາວນະຄົນສວຍເນາະ. ເບິ່ງໄດ້ໃນຄລິບ ສາວນະຄົນສວຍ ໄປແຕ່ເຊົ້າພຸ້ນ ໄປຖ້າ ຖາມເມຍເຈົ້າດອກ ກໍຖາມໃຈລຸງນີ້ ໄປຕະຫຼາດ ຕອນເຊົ້ານີ້ບໍ່? ແມ່ນ. ໄປຊື້ຂອງກິນນີ້ແຫຼະ ໃຫ້ທາງຜູ້ໃຫຍ່ເພິ່ນ ມາແຕ່ໄທ ຈັງຫວັດໃດ? ແຕ່ຊຽງລາຍກັບຍະໂສ ຮູ້ບໍ່? 20 ກວ່າຈັງຫວັດພຸ້ນບໍ່? ຈັງຫວັດຫຍັງແດ່ຈະໄປ? ໂອ້ ຫຼາຍ ຫຼາຍລູກ ຫຼາຍບໍ່? ຫຼາຍ ພິດສະນຸໂລກ ພິດສະນຸໂລກ ອີຫຍັງ ພິດສະນຸໂລກ. ແຖວພາກເໜືອຂອງໄທເຂົາກໍໄປ ແຕ່ວ່າແຖວນີ້ ຍະໂສ ຍະເສກໍ ຍະໂສ ບ້ານເຂົາມັນບ້ານໃຫຍ່ ໃຫຍ່ແຫຼະ ທາງຫັ້ນມັນຄືເຮົາແຕ່ວຽງຈັນຮອດອັດຕະປື ເຂົາຫັ້ນລັດທາງໃດກໍໄດ້ເບິດ ຄວາມຈະເລີນຂອງເຂົາ ຍອມຮັບ ຍອມຮັບ. ຮະ? ໄວ້ຖ້າ ບໍ່ ນີ້ເຂົາບໍ່ໄດ້ເຮັດໃດ ບໍ່ໄດ້ເຮັດ. ກໍໄດ້ເຮັດ ເຮັດມັນແລ້ວແລ້ວບັດນີ້. ໂອ້ຍ ດ ເຮັດລຸງເຫັນມັນແດດແຕ່ເຫິງ ມັນກໍແລ້ວແຕ່ດົນ ເພິ່ນພັກມາຈັກສາມມື້ສີ່ມື້ທິດພຸ້ນນີ້ ເຫັນເດັນໆ ມາເຮັດມື້ໜຶ່ງສອງມື້ ຄືມື້ນີ້ແລ້ວນີ້ມານີ້ ມື້ອື່ນນີ້ກໍຢຸດອີກ ສາມມື້ ມື້ອື່ນຢຸດອີກ ມື້ຮືອີກມາ ແນວນັ້ນ ມື້ມານີ້ ບາດຄືຊິແລ້ວ ແລ້ວເຂົາແບບນັ້ນນະ ເພາະວ່າຢາກໃຫ້ເພິ່ນເທໄວ້ ຍ້ອນວ່າເອົາເຂົ້າດິນໃຫ້ມັນໄວແລ້ວກໍເລີຍ ໃຫ້ມັນແໜ້ນເນາະ ເດ້ ບໍ່ເອົາເຂົ້າແລ້ວກໍບາງທີເຮົາມີແຜນ ນີ້ເດ້ ໂຕນີ້ໃຫຍ່ ລົດໂຕນີ້ ລົດໂຕນີ້ແຫຼະຊິເອົາ ນີ້ມັນຄັກເນາະ ໄປເລື່ອງບໍ່ນີ້ ໂຕນີ້ແຫຼະ 600,000 ເດ້ນີ້ ໂອ້ ມັນໃສ່ ເຕັມ ເຕັມ ເຕັມບໍ່ຄັນນີ້ ເຕັມ ຂ້ອຍເຫັນຄັນຂຽວຫັ້ນເນາະ ເສືອ ເອົ້າ ເພາະວ່າມັນແຂ່ງຂັນກັນ ແລ້ວມັນສອງຝ່າຍມັນຈວບກັນ ໝໍນັ້ນແຮງ 500,000 ມັນແຮງຫຼາຍ ມັນເຮັດ ຍັງໃຫ້ເຫັນເດ້ ຕົວ 500,000 ໂອ້ ເອົາ ເອົາ ຕອນນັ້ນນະເນາະ ຕອນ ບ່າວຕູນ ລົດ ໂອ້ຍ ຜູ້ໃດເຮັດຂອງເພິ່ນ ບ່າວຕູນບໍ່? ເອົາ ກໍຕົວເຈົ້າໂທຫັ້ນເດ້ ພໍ່ອອດນະ ພໍ່ອອດ ພໍ່ອອດບໍ່? ພໍ່ຫຍັງ? ເຈົ້າໂທມື້ນັ້ນ ໃຜວະ? ເອົາ ເຈົ້າໂທມື້ນັ້ນເດ້ ບ່າວຕູນ ຜູ້ເຮັດໃຫ້ອັນໃດ? ຕົວເອົາດິນມາເດ້ ບໍ່ ຕົວເຮັດເຮືອນ ໂອ້ຍ ໄອ້ແດງ ແຕ່ວ່າຈະຊິໄດ້ເຮັດຈັກບໍ່ ຍັງບໍ່ທັນມີງົບ ບໍ່ ເງິນບໍ່ທັນມີ ທາງຕອນແນວຜູ້ໃຫຍ່ເດ້ຊ່ອຍ ໂອ້ຍ ຖ້າກ່ອນ ເພິ່ນມາເຮັດຂອງເຈົ້າ ຈຶ່ງເຮັດຊະ ມັນບໍ່ມີ ເຂົາແບບທາງນີ້ເຂົາບໍ່ສຸດກັບຮີດນະ ເປັນຕົວຫວາຍ ແມ່ນ ສ່ວນໜ້າຊິເອົາຮີດຄອງວ່າແຕ່ລ້ຽງຜີແລ້ວ ໂອ້ ແມ່ນຂອງເຂົາເດ້ ຮີດເຂົາເດ້ ແບບອີ່ສັງ ລັກກວນລົມມັນແຫຼະເນາະ ຢາໄດ້ກໍບໍ່ບ່ອນບໍ່ ຮີດເຮັດຈັ່ງໃດ ຖຽງເຂົາບໍ່ໄດ້ ຄືເຮົາກໍບໍ່ຍາກນະເຮົາ ແຕ່ວ່າເຂົາຜູ້ໃຫຍ່ເດ້ ທາງບ່າວຕູນ ພີ່ນ້ອງເອີຍເນາະ ມີຜູ້ໃຫຍ່ຈຶ່ງໄດ້ເຮັດ ຍັງບໍ່ມີຜູ້ໃຫຍ່ກໍບໍ່ໄດ້ເຮັດ ນີ້ຂໍເຮັດແຕ່ນ້ອຍໆ ບໍ່ມີເງິນ ຄືເຮົາຫັ້ນ ຢູ່ຕົວເທິງສະບາຍແລ້ວບາດນີ້ ມີໂມ້ ໂມ້ລູກເຂີຍ ຊື້ມາບໍ່? ມັນວ່າຊື້ ຂ້ອຍຊື້ເອງ ເອົາໂມ້ຕິພໍ່ມາປະຈຳຢູ່ນີ້ ໂອ້ ຍັງບໍ່ທັນແລ້ວເຮືອນ ຢ້ານມັນເສຍ ເຂົາວ່າ ຢູ່ນີ້ຫວາ? ບໍ່ ຢູ່ບ່ອນຂ້ອຍເອົາລົງສາວານ 18 ຕົ້ນ ເອົາລົງ ເອົາອັນນັ້ນເບິດເລີຍ 18 ບໍ່? ແຕ່ວ່າ 20 ບໍ່ 20 ຫັ້ນເຮັດໝົດເບິດ ປ່ຽນແຜນ ຢາກຄ່າ 20 ຫັ້ນແຫຼະ ທາງເງິນຄົວເດ້ ຄືຂ້ອຍເນາະ ກໍແມ່ນເຈົ້າແລ້ວກໍ 20 ປາຍພຸ້ນແຫຼະ ຈັກແມັດ? 4 ແມັດບໍ່? ບໍ່ນາ 3 ແມັດ 8 3 ແມັດ 7 3 ແມັດ 8 ໂອ້ ໃຫຍ່ເດ້ 3 ແມັດ 7 ແມັດ 8 3 ແມັດ 6 ກັບ 3 ແມັດ 7 ໃຫຍ່ແຫຼະ ມຸມຕົວນີ້ນີ້ເປັນສາມຫຼ່ຽມ ຕົວນັ້ນວັກກາງທາງໜ້າ ມັນມີທາງໜ້າບ່ອນນັ່ງຮັບແຂກ ໂພດ ໃຫຍ່ ທາງກາງບ່ອນຮັບແຂກ ໂອ້ຍ ໃຫຍ່ກໍລົດຕາຍລະ ໂອ້ຍ ບໍ່ເວົ້າດອກ ອັນນີ້ເຂົາຍັງໃຫຍ່ເລີຍ ບໍ່ໄຫວແລ້ວນີ້ 3 ແມັດປາຍ 3 ແມັດຕົວນັ້ນເຮົາກໍບໍ່ໄດ້ເຮັດຫຍັງນະ ເອົາວ່າ 3 ແມັດປາຍຕົວນັ້ນ ເຈົ້າບໍ່ ເພາະ 3 ແມັດນີ້ເຮົາໄວ້ຕູ້ຍັງໄດ້ນະ ນີ້ 3 ແມັດນີ້ໄວ້ຕູ້ຍັງໄດ້ ເອີຍ ເຈົ້າພະເອກເມືອງກຸງແຫຼະ ເພາະວ່າມັນ ກໍເລີຍວ່າວາງແຜນສ່ຳນັ້ນແຫຼະ ເປະ ໂອ້ຍ ໄກເລີຍເນາະ ເຫັນບໍ່ ເດ້ ວ່າໃຫ້ອ້າຍນ້ອງ ໂອ້ຍ ພີ່ນ້ອງເອີຍ ແມ່ລາວມານອນຢູ່ນີ້ເດ້ພີ່ນ້ອງ ຫາຜ້າກ່ອນ ໂອ້ ໜາວເດ້ແຖວນີ້ ເຂດນີ້ລະໜາວ ຢູ່ໃສຜ້າ ລາວລ້ຽງໄກ່ນຳເດ້ນີ້ ວ່າຊິໂທຫາລາວກ່ອນຈັກໜ່ອຍ ລ້ຽງໄກ່ລ້ຽງກາລາວອີກ ສາລະພັດພີ່ນ້ອງເອີຍເນາະ. ໂອເຄພີ່ນ້ອງເອີຍເນາະ ບ່າວນົງກະຊິເດີນທາງພຸ້ນແຫຼະ ໄປຫາທາງບ່າວຕຽງເພິ່ນພີ່ນ້ອງເນາະ ແຈກເຄື່ອງແຈກຂອງ ທາງບ້ານທົ່ງຫວາຍພີ່ນ້ອງເນາະ ທາງບ່າວແມ່ ທາງບ່າວຕຽງໄປແລ້ວພີ່ນ້ອງເນາະ ຂີ່ລົດໃຫຍ່ ບ່າວນົງກັບບ່າວຊາຍຊິໄປຕາມຫຼັງພີ່ນ້ອງເນາະ ໄປພົບພໍ້ກັນຢູ່ພຸ້ນເດີພີ່ນ້ອງເດີເນາະ ໄປເບິ່ງໃນຄລິບບ່າວຕຽງເພິ່ນພີ່ນ້ອງເນາະ ບ່າວນົງກະຊິລົງພຸ້ນແຫຼະ ຕອນແລງໆແດ່ຕອນນີ້ເນາະ ໂອເຄພີ່ນ້ອງເນາະ ຄລິບນີ້ບ່າວນົງກະຂໍຂອບໃຈ ຂອບຄຸນທາງຜູ້ໃຫຍ່ໃຈບຸນທຸກທ່ານທີ່ເຂົ້າມາຕິດຕາມຮັບຊົມເນາະ ຄລິບບ່າວນົງແຕ່ຕົ້ນຈົນຈົບ ພໍ່ແມ່ພີ່ນ້ອງເນາະ ກໍຂໍໃຫ້ FC ທຸກທ່ານ ແລະ ຜູ້ໃຫຍ່ໃຈບຸນທຸກທ່ານ ຈົ່ງຢູ່ດີມີແຮງໝົດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ ພົບພໍ້ກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ໄປ ບາຍບາຍ.